ແທ້ນາ ໄດ້ເກີດມາເປັນແມ່ລູກກັນ ອີກທາງພໍ່ນັ້ນ ສ້າງລູກເກີດມາເປັນຄົນ ພໍ່ແມ່ແສນຮັກ ລ້ຽງລູກລຳບາກຍາກຈົນ ບໍ່ເຄີຍໃຫ້ລູກມອງມົນ ແດດລົມຝົນໜາວຮ້ອນກໍຕາມ. ໃນວັນທີ 10 ມີນາ 2021 ສູນການສຶກສາຮຽນຮ່ວມ ໄດ້ຈັດງານກິດຈະກຳເຜີຍແຜ່ການສຶກສາຮຽນຮ່ວມຂຶ້ນ, ເຊິ່ງຄັ້ງນີ້ເປັນຄັ້ງທີສອງ, ເຊິ່ງມີຫົວຂໍ້ ເພື່ອຍົກສູງຄວາມຮັບຮູ້ ແລະ ຄວາມເຂົ້າໃຈຂອງບັນດາຄູອາຈານ ແລະ ນັກສຶກສາທົ່ວໄປ ກ່ຽວກັບຄວາມສາມາດຂອງນັກສຶກສາພິການຕາທີ່ກຳລັງຮຽນຮ່ວມ ຢູ່ພາຍໃນບັນດາຫົກຄະນະວິຊາຂອງມະຫາວິທະຍາໄລແຫ່ງຊາດ. ຄະນະນຳພາຈັດກິດຈະກຳດັ່ງກ່າວ ໂດຍອາຈານ ບຸນຍົດ ບຸບຜາ ຫົວໜ້າຫ້ອງການສົ່ງເສີມການຮຽນຮ່ວມ ແລະ ໃຫ້ກຽດກ່າວເປີດງານຄັ້ງນີ້ ໂດຍທ່ານຮອງສາດສະດາຈານ ດຣ. ຄຳຜົງ ນາມມະວົງມີໄຊ ຮອງອະທິການບໍດີ ມະຫາວິທະຍາໄລແຫ່ງຊາດ. ໃນນາມຄະນະນຳຂອງມະຫາວິທະຍາໄລແຫ່ງຊາດ ກໍຂໍສະແດງຄວາມຊົມເຊີຍເປັນຢ່າງຍິ່ງ ຕໍ່ຄະນະຮັບຜິດຊອບການສົ່ງເສີມການຮຽນຮ່ວມນີ້ ທີ່ໄດ້ຈັດງານອັນມີຄວາມໝາຍຄວາມສຳຄັນນີ້ຂຶ້ນ. ເພາະວ່າການສຶກສາຮຽນຮ່ວມບໍ່ພຽງແຕ່ເປັນນະໂຍບາຍທີ່ສຳຄັນ ນັກສຶກສາຜູ້ພິການຕານີ້ຍັງມີອັນໃດ ພວກເຮົາຈະຕ້ອງໄດ້ປະເມີນຄືນ, ມີຫຍັງທີ່ຈະຕ້ອງໄດ້ສົ່ງເສີມ, ໄດ້ຊ່ວຍເຫຼືອເຂົາຕື່ມ. ຜູ້ເຂົ້າຮ່ວມພາຍໃນງານໄດ້ຮັບຟັງການບັນຍາຍໃນຫົວຂໍ້ ນະໂຍບາຍ ແລະ ນິຕິກຳຕ່າງໆ ກ່ຽວກັບການສຶກສາຮຽນຮ່ວມ ຕໍ່ກັບການສຶກສາຊັ້ນສູງ, ໃຫ້ກຽດບັນຍາຍໂດຍ ທ່ານ ວົງສອນ ພູມະນີວົງ ຮອງຜູ້ອຳນວຍການສູນການສຶກສາຮຽນຮ່ວມ ກະຊວງສຶກສາທິການ ແລະ ກິລາ. ຮັບປະກັນຄວາມເທົ່າທຽມການເຂົ້າເຖິງການສຶກສາທຸກລະດັບ ແລະ ການຝຶກອົບຮົມວິຊາຊີບສຳລັບຜູ້ດ້ອຍໂອກາດ, ລວມທັງຂອງຄົນພິການຊົນເຜົ່າ. ນອກຈາກນີ້ ຍັງມີກິດຈະກຳທີ່ຫຼາກຫຼາຍກິດຈະກຳຂອງນັກສຶກສາພິການຕາ ພ້ອມກັບນັກສຶກສາທົ່ວໄປ ເຊັ່ນ ການສາທິດການນຳໃຊ້ເຄື່ອງມືເທັກໂນໂລຊີເຂົ້າໃນການຮຽນຮູ້ຂອງນັກສຶກສາພິການຕາ ໂດຍນັກສຶກສາພິການຕາ. ເນາະ ແຕ່ຕອນນີ້ເຮົາມາເບິ່ງດ້ານເທັກໂນໂລຊີ ຫຼືວ່າເລື່ອງການໃຊ້ຄອມພິວເຕີ ໃຊ້ໂທລະສັບ ຫຼືວ່າຕະຫຼອດໄປເຖິງການໃຊ້ເຄື່ອງຂະຫຍາຍເນາະ ວ່າເຮົາຕ້ອງຈື່ຄີລັດມັນເນາະ. ແຕ່ວ່າຄອມມັນເວົ້າໄປເລື້ອຍໆ ຄ້າຍຄືຄົນເວົ້າເລີຍນະເນາະ ມັນກະເຮັດໃຫ້ເຮົາຈັບໃຈຄວາມໄດ້ຍາກໜ້ອຍໜຶ່ງເນາະ. ເຮົາເຂົ້າໄປກະຄົນບໍ່ພິການກະສາມາດຮຽນໄດ້ເນາະ ເພາະວ່າເຂົາເຈົ້າຄິດວ່າອະທິບາຍລະອຽດ ແລ້ວກະມີພາບມີຫຍັງພ້ອມຫັ້ນນະເນາະ ຈະບໍ່ໄດ້ອັດແຕ່ສຽງ ມັນຈະເປັນແຄປໜ້າຈໍລົງເລີຍ ແລ້ວກະສອນໄປຕາມນັ້ນເນາະ. ແລ້ວກະອ້າຍນ້ອງຄົນພິການເຮົາກະຫຼາຍຄົນກະເຂົ້າໄປຕິດຕາມໃນຊ່ອງຢູທູບ ນ້ອງໄບຣໄອທີ. ການສາທິດວິທີການຊ່ວຍເຫຼືອທີ່ຖືກວິທີຕໍ່ຄົນພິການຕາ ໂດຍກຸ່ມສຶກສາພິການຕາ. ມື້ນີ້ຂ້າພະເຈົ້າກໍຈະມາພາທຸກທ່ານມາຮູ້ຈັກກັບການຊ່ວຍເຫຼືອຂອງຄົນພິການ. ສັນຍະລັກຂອງຄົນພິການຕາ ກໍຄືໄມ້ເທົ້າຂາວ. ຖ້າວ່າເຫັນຄົນໃດຈັບໄມ້ເທົ້າຂາວ ສະແດງວ່າບຸກຄົນນັ້ນເປັນຄົນພິການ. ກຳໄມ້ ແຕ່ວ່າຊີ້ ເອົານິ້ວຊີ້ນີ້ລຽບລົງຕາມໄມ້ ແລ້ວເດມືໄປທາງໜ້າ. ສົມມຸດວ່າເຮັດແນວນີ້ ແຕະແນວນີ້ ແລ້ວເຂົາເຈົ້າຈະຮູ້ເລີຍວ່າມີຄົນຢາກຊ່ອຍເຂົາເຈົ້າ ແລ້ວເຂົາເຈົ້າຈະຄ່ອຍລຸກໆຂຶ້ນມາຈັບຢູ່ບ່ອນນີ້ ຈັບຢູ່ບ່ອນແຂນສອກ ແລ້ວເພິ່ນຈະນຳພາເຮົາຍ່າງໄປ. ມັນເປັນການຍ່າງທີ່ແບບສະບາຍກວ່າ. ການແຂ່ງຂັນການຂຽນອັກສອນນູນຂອງກຸ່ມນັກສຶກສາພິການຕາ. ນ້ອງໆນັກສຶກສາທີ່ເປັນຄົນພິການຕາເນາະ ຂຶ້ນມາ ແຂ່ງຂັນກັນເນາະ ຂຽນອັກສອນເບຣວເນາະ. ເຈົ້າຜູ້ມີຄວາມຮູ້ເຕັມພຸງພຽງປາກກໍດີທ້ອນ. ສອນໂຕເອງບໍ່ໄດ້ ໃຜຊິຍ້ອງວ່າດີ. ວັນນີ້ອາດເປັນຕົ້ນຫຍ້າ ວັນໜ້າອາດເປັນຕົ້ນໄຜ່. ຖ້າບໍ່ລົ້ມເລີກຄວາມຕັ້ງໃຈ ວັນໜຶ່ງອາດກາຍເປັນຕົ້ນໄຊທີ່ແຂງແຮງ. ການສົນທະນາກຸ່ມໃນຫົວຂໍ້ ເພື່ອນຊ່ວຍເພື່ອນຢູ່ມະຫາວິທະຍາໄລແຫ່ງຊາດ ຂອງກຸ່ມນັກສຶກສາພິການຕາ ແລະ ນັກສຶກສາທົ່ວໄປ. ທັງທີ່ຮູ້ວ່າຈະມີນັກສຶກສາຮຽນຮ່ວມເຂົ້າມາຮຽນຢູ່ຫ້ອງຕົວເອງ, ຕົວເອງມີຄວາມຮູ້ສຶກວ່າກັງວົນ. ທີ່ວ່າກັງວົນນີ້ ບໍ່ໄດ້ແມ່ນຍ້ອນວ່າລັງກຽດເຂົາເຈົ້າໃດ. ເຮົາກັງວົນວ່າບໍ່ຮູ້ວ່າເຮົາຈະວາງໂຕແນວໃດ, ບໍ່ຮູ້ວ່າເຮົາຈະມີຄວາມສາມາດຊ່ວຍເຫຼືອເຂົາເຈົ້າໄດ້ແນວໃດ. ເພາະວ່າທີ່ຜ່ານມາເນາະ, ຕັ້ງແຕ່ນ້ອຍຈົນໃຫຍ່ມາ ເຮົາບໍ່ເຄີຍໃຊ້ຊີວິດຮ່ວມກັບຄົນທີ່ພິການຕາມາກ່ອນເນາະ. ປຶ້ມກຣາມາປີໜຶ່ງ ເຮົາບໍ່ຮູ້ວ່າມັນຢູ່ບ່ອນໃດ ຢູ່ຈຸດໃດເນາະ. ຖ້າສະນັ້ນເຮົາຕ້ອງໃຫ້ຄົນຕາດີໄປຊອກ. ຖ້າຮຽນແຍກຫ້ອງນີ້ ເຮົາກໍຈະແບບບໍ່ມີຄູ່ປຶກສາ, ທັງໆທີ່ຄົນພິການທາງດ້ານສາຍຕາຂອງພວກເຮົາກໍມີຄວາມສາມາດຮຽນຮູ້ ແລະ ກໍສື່ສານໄດ້. ເຮົາຢາກຮຽນຮູ້ພາສາເບວ, ອ້າຍຕາກໍຈະສອນວິທີຂຽນ, ວິທີອ່ານພາສາເບວໃຫ້ເຮົາ, ວິທີການນຳໃຊ້ໄມ້ ຫຼືວ່າຍ່າງຈັ່ງໃດ, ດູແລຈັ່ງໃດ. ທີ່ຢູ່ນຳລາວກໍຄືຊ່ວຍເຫຼືອກັນ, ຮັກກັນ, ກໍຄືແບບຄອບຄົວ. ມີເກີດຄວາມໂຊກຮ້າຍເນາະ, ກໍຖືກອຸບັດຕິເຫດ ເຮັດໃຫ້ສາຍຕາຂອງຂ້າພະເຈົ້າດຳມືດລົງໃນມື້ນັ້ນເລີຍ ແລະ ເຮັດໃຫ້ຄວາມຫວັງ. ການສະແດງລະຄອນເວທີເລື່ອງ ຄວາມຫວັງຂອງຂ້ອຍ ຂອງກຸ່ມນັກສຶກສາພິການຕາ ແລະ ນັກສຶກສາທົ່ວໄປ. ທຸກຢ່າງກໍພັງລົງ. ໂອ້ ຄືເປັນຕາແຊບແທ້ເນາະ ນີ້ກໍໄດ້. ແຊບເລີຍເນາະ. ເອົາ ລູກເຮົາເດ? ລູກຢູ່ນອກ. ແສງເອີຍ ມາກິນເຂົ້າລູກ. ເອີ ແສງ ມາເດີ ກິນເຂົ້າເດີ. ໄດ້ແຕ່ແນມເບິ່ງຊື່ໆ ບໍ່ກ້າຊິໄປໄຖ່ຖາມ. ຢາກຮູ້ເດ ຄົນງາມມີແຟນແລ້ວໄປ? ມື້ນີ້ກໍເປັນມື້ເປີດສົກຮຽນໃໝ່. ພວກນ້ອງມີປຶ້ມແບບຮຽນເບິດທຸກຄົນລະບໍ? ຍັງ ອາຈານ. ໂອເຄ ຊັ້ນມື້ນີ້ເນາະ ອາຈານຢາກໃຫ້ພວກນ້ອງເນາະ ໄດ້ທຳຄວາມຮູ້ຈັກກັນກ່ອນ ແລ້ວກະທັກທາຍກັບໝູ່ທີ່ນັ່ງຂ້າງໆກ່ອນ. ເຮົາຈະຍັງບໍ່ໄດ້ຮຽນເນາະ. ຂ້ອຍຢາກໄປເປັນຄູແລ້ວ. ຂ້ອຍວ່າຊິໄປເຮັດວຽກກ່ຽວກັບຊ່ວຍເຫຼືອຄົນພິການຄືກັນ ເນາະ. ສຳລັບໂຕນີ້ເນາະ ລາງວັນໂຕນີ້ແມ່ນ ທອງດຳເນາະ ເປັນຜູ້ຊະນະ ເພາະວ່າເນາະ. ຜູ້ຊະນະໃນການແຂ່ງຂັນການຂຽນອັກສອນນູນ ແມ່ນນາງທອງດຳ ຫອມວົງສະຫວັນ ແລະ ໄດ້ຮັບລາງວັນຈາກທ່ານ ສອນສັກສິດ ບຸນມາ ຫົວໜ້າຫ້ອງການວິຊາການ ມຊ ເປັນຜູ້ມອບ. ຂ້າພະເຈົ້າຫວັງວ່າເວທີແບບນີ້ພວກເຮົາຄວນຈະຈັດຂຶ້ນເລື້ອຍໆ ເພື່ອໃຫ້ມີການແລກປ່ຽນ ເພື່ອສະແດງໃຫ້ນັກສຶກສາຜູ້ພິການຕາ ແລະ ນັກສຶກສາຜູ້ປົກກະຕິ. ສຳລັບພວກເຮົາກໍທີ່ມີເພື່ອນເປັນຄົນພິການຮຽນນຳກັນ ມີເປັນອຸປະສັກບໍ່? ບໍ່ເປັນ. ການຈັດກິດຈະກຳຄັ້ງນີ້ ສູນການສຶກສາຮຽນຮ່ວມຫວັງວ່າຈະເປັນຄວາມຮູ້ໃໝ່ໃນການຊ່ວຍເຫຼືອ ແລະ ຢູ່ຮ່ວມກັບນັກສຶກສາພິການຕາໄດ້ດີຍິ່ງຂຶ້ນ ຜ່ານງານກິດຈະກຳເຜີຍແຜ່ການສຶກສາຮຽນຮ່ວມໃນຄັ້ງນີ້.